ສະບາຍດີພີ່ນ້ອງ ສະບາຍດີຕອນຄ່ຳໆ ມືດໆ ພີ່ນ້ອງ. ບັນຍາກາດຍາມກາງຄືນພີ່ນ້ອງ ຢູ່ເທິງພູ ບັນຍາກາດວັງເວງພີ່ນ້ອງ ສຽງນົກກູ່ຫູ ສຽງໝາເຫົ່າໝາຫອນພີ່ນ້ອງເອີຍ. ໝາເຫົ່າກະຫອນອີ່ຫຼີດອກນີ້ມື້ນີ້. ໂອ້ ນີ້ກໍຢູ່ຈອມພູເດ້ ໝ່ອງຢູ່ອາໄສເດ້. ເຮົາກໍຢູ່ເທິງພູພີ້ເດ້ພີ່ນ້ອງ. ສຽງໝາເຫົ່າໝາຫອນຢູ່ຕີນພູ. ວັງເວງ ດຶກໆ ມານີ້ມີກ້າເຂົ້າຫ້ອງນ້ຳຜູ້ດຽວເດ້. ອາບນ້ຳ ເພາະວ່າໄຟພັດດັບເລີຍ ດັບປຶບໂລດ ມາຖາມວ່າໃຜໄປດັບໄຟ ໄຟດັບວ່າຊັ້ນ. ໂອ້ ສຽງພັດສຽງໝາໃຫຍ່. ໂອ້ຍ ສຽງຂັບຖີບ ທັງສຽງນົກກູ່ຮູກ ທັງສຽງໝາເຫົ່າໝາຫອນ. ໄຟກະບາດຮຸ່ງບາດບໍ່ໄດ້ໄຟນີ້ນະ ໃນຕົ້ນໄມ້ນີ້ ໜ້ອຍມາກ. ລາງເທື່ອນັ້ນຍ່າງເຂົ້າຫ້ອງນ້ຳ ຍ່າງເຂົ້າຫ້ອງນ້ຳກາງຄືນນະພີ່ນ້ອງ ພຸ້ນ ລົງໄປເຂົ້າຫ້ອງນ້ຳຢູ່ລຸ່ມພຸ້ນນະ. ຍ່າງໄກລອດໄຟນີ້ ຫຸ່ງມາບອອກມາບອກ ຍ່າງຕື່ນໄຂປະຕູອອກມາ ວ່າຫຸ່ງມາບ ຕົກໃຈ. ໂທ້. ຄືຈະງຽບແທ້ວ່າມື້ນີ້ ບ້ານນີ້ວະ ງຽບເບິດ. ນົກກໍມາ ໝາເຊົາ ໝາເຊົາເຫົ່າເຊົາຫອນ ນົກກໍເຊົາຮ້ອງ. ຈັກຈະຍັງໄງຍັງໄງ. ຮ້ອງ ນົກກໍຮ້ອງໄກມາໄກມາເດ້. ໝາກໍຫອນ ນົກກໍຮ້ອງ ພະຍາຮ້ອງກະຢາໝົດເລີຍ. ຈັກຈະຍັງໄງຍັງໄງ ວ່າ ເອີຍ ໃຫ້ຊ້ຳຕະນະ ຕະນະຫຸ່ງມາອີກນະ. ໃກ້ເຂົ້າ ໃກ້ເຂົ້າພີ່ນ້ອງ ນົກກູ່ຮູກນະ. ມິດ ໝາກໍມິດ ນົກກໍມິດ. ເວົ້າຜິດເວົ້າຂຶ້ນ ຟັງນີ້ ບັນຍາກາດ ບັນຍາກາດງຽບໆ ພີ່ນ້ອງ. ຫຼຽວໄປຂ້າງໆ ຫຼຽວໄປອັນຮອບໆ ນີ້ມືດຕື້ໆ ເລີຍພີ່ນ້ອງເອີຍ. ມີແຕ່ສຽງນົກກຸກກຸກ. ບັນຍາກາດຍາມກາງຄືນ. ງຽບສະຫງັດ. ບັດໃກ້ຊິແຈ້ງ ບັດໜາວເຢັນໂຈຍໆ. ມື້ນີ້ອາກາດຮ້ອນ ຮ້ອນພີ່ນ້ອງເອີຍ ຈົນປວດຫົວ. ຕາກແດດເນາະ ບ່າຍໂມງກໍເຂົ້າງານ ໂອ້ຍ ໄປຈັບເຫຼັກໂລດ. ຂະໜາດໃສ່ຖົງມືຍັງຮ້ອນວຶດໆ. ເຊື່ອມເຫຼັກຫັ້ນແຫຼະ ມື້ອື່ນນີ້ຊິມີງານເດ້ພີ່ນ້ອງ ບຸນກອງເຂົ້າໃຫຍ່ ວັດປູ່ເທບສົງຄາມ ສີສົງຄາມ. ເພິ່ນ ເດັກວັດ ຫຼືວ່າອັນຄົນໃນວັດນີ້ ເພິ່ນກຳລັງຕຽມຈັດພື້ນທີ່ເນາະ ເພິ່ນຊິເຮັດບຸນກອງເຂົ້າ. ມື້ວັນທີ 15 ນີ້ ເພິ່ນຊິຖວາຍທ້າວເວດສຸວັນ ແລະກະພະຍານາກ ຜູ້ອັນເຮົາຂຶ້ນໄປຖ່າຍໃຫ້ເບິ່ງນັ້ນແຫຼະພີ່ນ້ອງ. ວັນທີ 15 ເນາະ ເພິ່ນຊິຖວາຍ ໃຜຢູ່ໃກ້ກໍຢາກມາຮ່ວມກໍມາໄດ້ເດີພີ່ນ້ອງເດີ ໃຜຢູ່ໃກ້ ພະອາຈານວັນໄຊເພິ່ນຊິຈັດງານບຸນກອງເຂົ້າໃຫຍ່. ໄກເດ້ ຂຶ້ນໄປລ້ຽວຢູ່ພຸ້ນນະເອີຍ ຂຶ້ນໄປຢູ່ອັນເຈດີນັ້ນ ໄກຂະໜາດ ລ້ຽວໄປໝູ່ບ້ານນະ ພວກເຮົາໄປຊື້ເຄື່ອງນະ. ໄກເລີຍ. ໄປກັບຕັ້ງຊົ່ວໂມງໜຶ່ງເນາະ ໄປກໍຂີ່ຊາເລັງພ່ວງຂ້າງ ໄປກັບຊົ່ວໂມງໜຶ່ງ ຫາກບໍ່ໄດ້ຊື້ຫຍັງຫຼາຍເດ້ ໄປຊື້ເອົາແຕ່ແວ່ນຕາ ຖົງມື ກໍມາ. ເຂົ້າໝົດບໍ່? ມຶງຍ່າງຂຶ້ນພູນະ ຮອດເຊີ. ໂອ້ ມັນຢູ່ກະເທິງພຸ້ນ. ຮະ? ເທິງພຸ້ນ. ນຳທາງເຂົ້າໄປນະ ເຫັນຮອຍລົດເຂົ້າໄປຢູ່. ໄປຫັ້ນນະ ໄມ້ລົ້ມທັບ. ຮະ? ໄມ້ຕັນທາງຢູ່ໄປນະ ໄມ້ລົ້ມທັບທາງຢູ່ ໄປບໍ່ໄດ້ແລ້ວລົດນະ. ລົດນະບໍ່? ໄມ້ລົງບໍ່? ແຕ່ວ່າທາງເຂົາຂຶ້ນເທິງພູໄປ ແຕ່ວ່າ ເທິງພູພຸ້ນ. ແຕ່ວ່າບັນຫານະ ໄມ້ລົ້ມທັບທາງ ໄປບໍ່ໄດ້ຕອນນີ້. ລົດນະ ຜູ້ຄົນນີ້ ຜູ້ຄົນຫ້າມໄປກັນຢ່າງໃດ. ໄມ້ຊ້ຳເລີຍ. ກົກໄມ້ຮາວນີ້ແຫຼ້ວ ນີ້ ຕົ້ນບັກໃຫຍ່. ລົ້ມທັບທາງ ທາງນັ້ນເຂົາໄປຢູ່ ແຕ່ວ່າ ໄມ້ ໄປຫາຍຸງໜູເນາະ. ເຂົາກໍຊິໄປຈອດຫັ້ນແຫຼ້ວ. ມາອີກແລ້ວນົກກູກ. ມັນໄມ່ໄດ້ໄປທາງເລີຍເດ້ ນົກກູຮູກູຮູນີ້ ກ່ຽວວົນໄປນະແທ້ໆນີ້. ກູຮູກູຮູ ພຸ້ນໃດ ຫ້ອງນ້ຳກໍຢູ່ກະລຸ່ມພຸ້ນ ພີ່ນ້ອງພຸ້ນ. ເຈັບທ້ອງຕອນທ່ຽງຄືນນີ້ ຫ້ວຍ ຄັນບໍ່ປຸກກັນນີ້ ຢ້ານບໍ່ກ້າລຸກຢູ່. ໃຄຢູ່ໄຟທາງໄທນະ ດັບແປັບບາດດຽວແລ້ວກໍມາແລ້ວເນາະ. ໄຟທາງລາວນີ້ ຫ້ວຍ ດັບໄປເກືອບອັນມື້ອື່ນເຊົ້າພຸ້ນ ບໍ່ຈັກຊິມາ ໄຟທາງລາວ. ຫຶ? ເຮົາກໍຊິວ່າ ຫ້ວຍ ໃຜມາປິດໄຟນີ້ ເຮົາກໍຊິອາບນ້ຳຢູ່ວ່າໄຟດັບ. ນີ້ມີຕົວ ຫຶ? ທັບໄຟຟ້າຕົກໄຟ ອາບນ້ຳຕອນດຶກເນາະ ຕົກເປເດີ. ໂອ້ ສຽງໝາເຫົ່າໝາຫອນ ຈັກເຫົ່າອີ່ຫຍັງ. ສຽງກໍສຽງໝາໃຫຍ່ ເຫົ່າໂຮງໂຮງ ເອີຍ. ຫຶ? ແລ້ວງານຕົວນີ້ າວລອຍກັບຄຸນນະ. ໂອ້ ສຽງໝາເຫົ່າໝາຫອນເອີຍ.